ໂອເຄ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ມື້ນີ້ນິຊາແຕ່ງໜ້າແລ້ວໆ ເປັນແນວໃດເຈົ້າວ່າ ໂອເຄຢູ່ບໍ່? ແຕ່ງໜ້າລຸກນີ້ໄປງານທາດພະນົມ ແບບ ຈຶ່ງໆເລີຍເນາະ. ມື້ນີ້ນິຊາຊິສອນມືໂຄດໃໝ່ຂຽນອາຍໄລເນີ ໂອເຄ. ຖ້າໃຜທີ່ຢາກຫັດຂຽນແບບອາຍໄລເນີທີ່ເປັນຫາງຂຶ້ນເນາະ ສຳລັບມືໂຄດໃໝ່ນະ ຖ້າໃຜທີ່ເຮັດເປັນແລ້ວກະບໍ່ເໝາະກັບເຈົ້າເນາະ ເພາະວ່ານິຊາຮູ້ວ່າເຈົ້າເກັ່ງແລ້ວອັນເດ. ແຕ່ວ່າອັນນີ້ນິຊາຊິບອກເຄັດລັບສະເພາະຄົນທີ່ແບບວ່າມືໂຄດໃໝ່ ເຮັດບໍ່ເປັນເລີຍ ແຕ່ວ່າຢາກເຮັດນັ້ນເດ. ສະບາຍດີເຈົ້າ. ກະຄື ດຽວຍັງບໍ່ທັນໄດ້ບອກ ຊິເລົ່າເລື່ອງຕະຫຼົກໃຫ້ຟັງກ່ອນ. ມື້ເຊົ້ານີ້ນະ ນິຊາກຳລັງແຕ່ງໜ້າຢູ່ເນາະ ແບບລຸກນີ້ແຫຼະ ມັນເຂັ້ມເດ້ ຖ້າເບິ່ງທາງນອກນີ້ມັນຊິເຂັ້ມ ແລະລູກຄ້ານະມາຊື້ຂອງ ຕອນຍ່າງເຂົ້າມາເຂົາກະເຮັດແບບໜ້າເຊີຍໆຫັ້ນນະ. ພໍນິຊາຍ່າງອອກໄປແລ້ວເຂົາກະຍິ້ມນ້ອຍຍິ້ມໃຫຍ່. ນິຊາຄິດວ່າ ສົງໄສເຂົາຕະຫຼົກເຮົານີ້ແຫຼະ. ນິຊາຄິດວ່າແບບນີ້ ເຂົາຄົງຊິຕະຫຼົກເຮົານີ້ແຫຼະເນາະ. ແລ້ວກະ ເຂົາເຈົ້າກະຊື້ຂອງແລ້ວກະຍັງແບບ ຍັງຮູ້ສຶກວ່າຍິ້ມຍ່າງອອກໄປເລີຍຫັ້ນນະ. ແປກດີ. ກະມື້ນີ້ນະ ນິຊານະຂາຍກາແຟເຢັນຢູ່ເນາະ ຢາກບອກເລື່ອງນີ້ກ່ອນ. ນິຊາຂາຍກາແຟເຢັນຢູ່ ແລ້ວກະມີຈອກ 10 ຈອກ 20. ແຕ່ກີ້ນະວ່າ ແຕ່ເດືອນຕຸລາບໍ ນິຊາໄດ້ບອກເຈົ້າໄປວ່າຢາກເພີ່ມລາຄາຈອກ 20 ນະເປັນຈອກ 25 ແຕ່ວ່ານິຊາກະຢາກເພີ່ມຂະໜາດຈອກໃຫ້ມັນໃຫຍ່ຂຶ້ນນັ້ນເດ້ ແລະຢາກຂາຍຈອກ 25 ແລະຄິດໄປຄິດມາແລ້ວ ໂອ້ຍ ບໍ່ເອົາດີກວ່າ ເອົາຈອກສ່ຳເກົ່າ ແລ້ວກະຂາຍຈອກ 20 ໄປເລີຍນະ. ສະຫຼຸບກະຄືນິຊາຂາຍຈອກ 20 ຄືເກົ່ານັ້ນແຫຼະ. ແລ້ວກະສ່ວນຈອກ 10 ນະ ຍັງຢູ່ 200 ຈອກ ກະຄືຖ້າເບິດ 200 ຈອກນີ້ ກະຄືນິຊາບໍ່ໄດ້ຂາຍຈອກ 10 ແລ້ວເນາະ ຂາຍແຕ່ຈອກ 20 ຢ່າງດຽວ. ໂອເຄ ເຂົ້າໃຈເນາະ. ຖ້າໝົດ 200 ຈອກທີ່ນິຊາຂາຍຈອກ 10 ກະຄືບໍ່ມີຈອກ 10 ອີກແລ້ວ. ຖ້າໃຜທີ່ຢາກກິນກາແຟເຢັນກະມີແຕ່ຈອກ 20 ເນາະ. ແຕ່ວ່າຕອນນີ້ມັນກະຍັງຢູ່ ກະຖ້າຢາກລອງມາຊິມກະຈອກ 10 ກະຍັງເນາະ. ໂອເຄ ແລ້ວກະ ອັນທີ່ເບິ່ງນີ້ມີຄົນຍ່າງໄປຍ່າງມາ ແລ້ວກະເລີຍແນມໄປເບິ່ງ ແລ້ວກະບໍ່ມີປັ່ນ. ມີລູກຄ້າກະຖາມຢູ່ວ່າຢາກກິນນ້ຳປັ່ນ ແຕ່ວ່ານິຊາບໍ່ໄດ້ປັ່ນແລ້ວ ມີແຕ່ນ້ຳຊົງເນາະ ນ້ຳຈອກ. ກະຄືຖ້າເຈົ້າສັ່ງເປັນກາແຟເຢັນມາ ນິຊາກະຊິເຮັດຊົງສົດໆໃຫ້ ແລ້ວກະໃສ່ຈອກ ແລ້ວກະໃຫ້ເຈົ້າເລີຍ. ໂອເຄ ບາງຄົນກະບໍ່ຮູ້ວ່ານ້ຳຊົງຄືນ້ຳອີ່ຫຍັງ ກະຄືແບບວ່າມັນບໍ່ໄດ້ປັ່ນຫັ້ນນະ. ເຈົ້າເຂົ້າໃຈເນາະ ຄືນິຊາຊິຊົງປຸງລົດ ແລ້ວກະເທໃສ່ແກ້ວ ແລ້ວກະໃຫ້ເຈົ້າໄປເລີຍ ເອີ້ນວ່າກາແຟເຢັນ ຫຼືວ່າເອີ້ນອີກຢ່າງໜຶ່ງກະຄືນ້ຳຊົງນັ້ນແຫຼະເນາະ. ເຂົ້າໃຈເນາະ. ໂອເຄ ແລະບັດນີ້ນິຊາຊິສອນເຈົ້າຂຽນອາຍໄລເນີສຳລັບມືໂຄດໃໝ່ນະ ມືໂຄດໃໝ່ທີ່ຢາກຂຽນ ແບບວ່າເຮົາຢາກຂຽນ ແລະບໍ່ເຄີຍຂຽນຈັກເທື່ອເດ້. ນີ້ ນິຊາຊິບອກເຈົ້າ ໃຫ້ເລີ່ມແບບນີ້. ສົມມຸດວ່າອັນນີ້ນະ ຄືຕາຂອງເຮົາ ແລະໃຫ້ເຈົ້າເລີ່ມຂຽນແບບອັນນີ້ ອັນນີ້ຄືການຝຶກນະ ໃຫ້ເຈົ້າເລີ່ມຂຽນແຄ່ນີ້ ປຶບ ລົງມາ ເອົ້າ ບໍ່ເຫັນ ໃຫ້ເຈົ້າເລີ່ມຂຽນແຄ່ນີ້ ປຶບ ລົງມາທີ່ຫາງຕາຂອງຕົວເອງ ແລ້ວກະຢຸດ ແລ້ວກະທາງລຸ່ມກະໃຫ້ຂຽນແບບທີ່ຂອບຕາເລີຍ ທີ່ແບບວ່າຂອບຕາຂອງເຮົາເລີຍນີ້ເດ້ ມັນຊິເປັນແບບຂອບຕາຢູ່ ໃຫ້ເຈົ້າຂຽນ ປຶບ ມາຈອດກັນກ່ອນນັ້ນເດ້ ສຳລັບມືໃໝ່ນະ. ອັນນີ້ຄືການຝຶກ ແລະຖ້າເຈົ້າຢາກໃຫ້ມັນມີຫາງນະ ຖ້າເຈົ້າຢາກໃຫ້ມັນມີຫາງ ໃຫ້ເຈົ້າເອົາເສັ້ນທາງລຸ່ມນີ້ແຫຼະ ຄ່ອຍຂຽນ ປຶບ ຂຶ້ນໄປຈັກໜ່ອຍແບບນີ້ ປຶບ ຂຶ້ນໄປຈັກໜ່ອຍ ໃຫ້ມັນເປັນຫາງແບບນິດໜຶ່ງ ໃຫ້ມັນເປັນຫາງໜ້ອຍໜຶ່ງ ໂອເຄ ໃຫ້ມັນເປັນຫາງໜ້ອຍໜຶ່ງ ເພາະວ່າເຈົ້າມືໃໝ່ ຖ້າມືໃໝ່ລະຊິມາເຮັດແບບວ່າຂຽນປຶດ ປຶດ ປຶດ ຄືຄົນທີ່ເຂົາຊຳນານແລ້ວ ມັນກະບໍ່ໄດ້ ເພາະວ່າເຈົ້າຍັງບໍ່ທັນເຄີຍຫັ້ນເດ້. ແຕ່ວ່າອັນນີ້ຄືການຝຶກນະ ອັນນີ້ຄືການຝຶກ ໃຫ້ເຈົ້າ ຢ້ຳອີກເທື່ອໜຶ່ງ ໃຫ້ເຈົ້າຂຽນລົງມາເສັ້ນທາງເທິງກ່ອນ ໃກ້ຫາງຕານີ້ແຫຼະ ໃກ້ຫາງຕາ ຕິດກັບອັນຂົນຕາເລີຍເນາະ. ຂີດ ໃຫ້ເຈົ້າຂີດລົງມາແບບນີ້ ປຶບ ແລ້ວກະທາງລຸ່ມພ້ອມ ປຶບ ໃຫ້ມັນຈອດກັນນັ້ນແຫຼະ ເວົ້າງ່າຍໆ. ແລ້ວກະສົມມຸດວ່າເຈົ້າຢາກໃຫ້ມັນມີຫາງ ບາດນີ້ ໃຫ້ເຈົ້າຂີດເສັ້ນທາງລຸ່ມ ປຶບ ຂຶ້ນມາຈັກໜ່ອຍ ນີ້ ໃຫ້ມັນແບບເປັນຫາງຈັກໜ່ອຍ ແຄ່ນີ້ ໃຫ້ມັນເຫັນຫາງຈັກໜ່ອຍກ່ອນ ແລ້ວກະໃຫ້ເຈົ້າຝຶກທຸກເທື່ອທີ່ເຈົ້າແຕ່ງໜ້າ ໃຫ້ເຈົ້າຝຶກທຸກເທື່ອທີ່ເຈົ້າແຕ່ງໜ້າ ແລ້ວພໍເຈົ້າຊິນແລ້ວ ເຄີຍຊິນແລ້ວ ເຈົ້າຄ່ອຍເຮັດຫາງຍາວຂຶ້ນ ເພາະວ່າເຮົາຊິຮູ້ຈັງຫວະເອງເນາະ ໃຫ້ເຮັດຫາງມັນຍາວຂຶ້ນນັ້ນເດ້. ກະມື້ນີ້ກະມີສ່ຳນີ້ແຫຼະ. ເຈົ້າວ່ານິຊາແຕ່ງໜ້າລຸກນີ້ເປັນແນວໃດ? ງາມຢູ່ບໍ? ງາມຂຶ້ນຫຼືວ່າຂີ້ຮ້າຍລົງ ຫຼືວ່າເປັນຕາຢ້ານ? ແຕ່ວ່າລຸກນີ້ນະ ນິຊາເຫັນຝຣັ່ງເຂົາແຕ່ງກັນນະ ນິຊາເຫັນໃນຮູບນັ້ນແຫຼະ ເຂົາເຈົ້າກະຊິເຮັດແບບຄຸ້ມຕາດຳໆແບບນີ້ແຫຼະ ເຮັດຄຸ້ມຕາດຳ. ປີນີ້ນະ ນິຊາຊິອັບເວວການແຕ່ງໜ້າຂອງຕົວເອງ ແລ້ວກະນິຊາຊິສອນເຈົ້າຝຶກແຕ່ງໜ້າພ້ອມ ສະເພາະມືໂຄດໃໝ່ເນາະ ສະເພາະມືໂຄດໃໝ່ທີ່ແຕ່ງໜ້າບໍ່ເປັນ ແບບມືໂຄດໃໝ່ເລີຍຫັ້ນນະ. ກະມື້ນີ້ມີສ່ຳນີ້ແຫຼະ ມື້ໜ້າພໍ້ກັນໃໝ່ ໂອເຄ ມື້ນີ້ໄປແລ້ວ ບາຍບາຍ.